ວັນທີ 9 ຕຸລາ 2025 ນີ້, ກະຊວງປ້ອງກັນປະເທດໄດ້ຈັດກອງປະຊຸມຄະນະກຳມະການຮ່ວມມືດ້ານເຕັກນິກການທະຫານລາວ-ເບລາຣຸດຄັ້ງທີ 8. ຝ່າຍລາວນຳໂດຍທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືດ້ານເຕັກນິກການທະຫານລາວ-ເບລາຣຸດ ພ້ອມດ້ວຍຄະນະ. ຝ່າຍເບລາຣຸດນຳໂດຍທ່ານພົນຈັດຕະວາ ໂອເລັກ ກຣີໂກລີເຢວິດ ມິເຊັນໂກ ຮອງປະທານກຳມາທິການອຸດສາຫະກຳປ້ອງກັນຊາດແຫ່ງສາທາລະນະລັດເບລາຣຸດ, ປະທານຄະນະກຳມະການຮ່ວມມືດ້ານເຕັກນິກການທະຫານເບລາຣຸດ-ລາວ ພ້ອມດ້ວຍຄະນະ. ກອງປະຊຸມດັ່ງກ່າວໄດ້ດຳເນີນໃນທ່າມກາງບັນຍາກາດທ່ານເພື່ອນມິດທີ່ເປັນມູນເຊື້ອອັນດີງາມ. ທັງສອງຝ່າຍໄດ້ມີການແລກປ່ຽນທັດສະນະຕ່າງໆ ທີ່ກ່ຽວຂ້ອງກັບຂົງເຂດວຽກງານການຮ່ວມມືທາງດ້ານເຕັກນິກການທະຫານ, ຜົນສຳເລັດໃນການຢ້ຽມຢາມ, ພົບປະແລກປ່ຽນ ແລະ ເຮັດວຽກຮ່ວມກັນຢູ່ສາທາລະນະລັດເບລາຣຸດ ໃນລະຫວ່າງວັນທີ 17 ຫາ 22 ສິງຫາ 2024 ຜ່ານມາ. ກ່ຽວກັບການສະເໜີຂອງຝ່າຍເບລາຣຸດ ເປັນຕົ້ນແມ່ນໄດ້ທົບທວນຄືນການຈັດຕັ້ງປະຕິບັດສັນຍາທີ່ໄດ້ລະບຸຮ່ວມກັນ, ໂດຍສະເພາະສັນຍາສະບັບເລກທີ L19 ລົງວັນທີ 19 ທັນວາ 2012 ແລະ ການສະເໜີໃນການສະໜອງອຸປະກອນດ້ານເຕັກນິກການທະຫານ ບົນພື້ນຖານຕາມເນື້ອໃນທີ່ເອກະພາບຮ່ວມກັນ. ທັງສອງຝ່າຍຈະສືບຕໍ່ການຮ່ວມມືດ້ານເຕັກນິກການທະຫານ ລະຫວ່າງກອງທັບປະຊາຊົນລາວກັບກອງທັບເບລາຣຸດໃຫ້ເຕີບໃຫຍ່ຂະຫຍາຍຕົວໃນຕໍ່ໜ້າ. ຈາກນັ້ນທັງສອງຝ່າຍໄດ້ພ້ອມກັນລົງນາມບົດບັນທຶກການຮ່ວມມືທາງດ້ານເຕັກນິກການທະຫານໃນຕໍ່ໜ້າຕື່ມອີກ.